ຟີລແບບ ຄືບໍ່ແມ່ນຢູ່ລາວເລີຍເດ້ນີ້ ຄືແບບຟີລແບບມາກຸງເທບ. ເກັບລົດຈອດຢູ່ແລ້ວ ລົດພຸ້ນມັນກໍຍາວ ລົດວິກ ວິກນີ້ລົດມັນກໍຍາວຂະໜາດນີ້ ເບິ່ງ ໂອ້ຍ ມີແຕ່ອ່າວຜອກອ່າວຜາດ ອີ່ຫຍັງ ລົດກວນຕີນຂະໜາດ ໄດ້ຈອດຍາວ ໆ. ເງິນກີບບໍ່? ບໍ່ ບໍ່ເລີຍບໍ່? ບໍ່ ໂອນ ໂອນ ໂອນໄດ້ ໂອນ ແຕ່ວ່າເງິນກີບສົດບໍ່ເອົາ ເວົ້າຕົງ ໆ ເງິນກີບສົດບໍ່ເອົາ ແຕ່ວ່າເປັນເງິນໂອນນີ້ໄດ້. ຄືຕອນ ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ ຄືຕອນນີ້ເຮົາຢູ່ເມືອງຕົ້ນເຜິ້ງເນາະທຸກຄົນເນາະ ສະໜາມບິນຕົ້ນເຜິ້ງ. ຂ້ອຍຄິດວ່າເປັນສະໜາມບິນຢູ່ບາງກອກ ສຸວັນນະພູມ ຫຼືວ່າເປັນສະໜາມບິນແບບຄືຢູ່ເມການີ້ ຄືແບບວ່າມັນທັນສະໄໝ ມັນງາມ ໃຫຍ່ກວ່ານະຄອນຫຼວງວຽງຈັນອີກ ສະໜາມບິນຕົ້ນເຜິ້ງ. ແຕ່ວ່າຕອນນີ້ຂ້ອຍກຳລັງຊິເຂົ້າໄປສາມຫຼ່ຽມທອງຄຳເນາະທຸກຄົນ ຄັ້ງແລກເນາະທີ່ເຂົ້າໄປ ໄປເບິ່ງຄວາມຈະເລີນຂອງມັນ ວ່າມັນຊິຈະເລີນສ່ຳໃດ. ຂ້ອຍໝັ້ນໃຈເລີຍວ່າຈະເລີນກວ່ານະຄອນຫຼວງວຽງຈັນ ຈະເລີນກວ່ານະຄອນຫຼວງແນ່ນອນເນາະ ມີຕອກມີຕຶກ ເຄີຍເຫັນແຕ່ໃນຮູບໃນຄລິບນີ້ ກໍບໍ່ເຄີຍໄປຈັກເທື່ອ. ມື້ນີ້ກໍມີໂອກາດເນາະ ໄດ້ໄປຮ້ອງເພງຢູ່ນັ້ນ ກໍເລີຍຊິໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ ຕອນເຂົ້າໄປ. ເຄີຍມາຄອນເສີດເທື່ອໜຶ່ງທຸກຄົນ ແຕ່ວ່າບໍ່ໄດ້ເຂົ້າໄປຕອນນັ້ນ ເພາະວ່າເປັນຊ່ວງໂຄວິດ. ແຕ່ວ່າຕອນນີ້ນີ້ ເຮົາໄດ້ມີໂອກາດເຂົ້າໄປເນາະ ກໍເລີຍຊິຖ່າຍໃຫ້ທຸກຄົນເບິ່ງເດີ ຈັກໜ້ອຍໜຶ່ງເນາະ. ແຕ່ວ່າຍັງຊິໄດ້ຢູ່ຫຼາຍມື້ຢູ່ ກໍຍັງຊິໄດ້ເລາະຖ່າຍໃຫ້ທຸກຄົນເບິ່ງຫຼາຍໆບ່ອນຢູ່. ເບິ່ງສະໜາມບິນທຸກຄົນ ສະໜາມບິນແບບໄຮໂຊ. ຕອນນີ້ກຳລັງໃຫ້ໝູ່ມາຮັບເນາະທຸກຄົນເນາະ. ດຽວໝູ່ມາຮັບຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ. ດຽວເຮົາຖ້າເອົາເຄື່ອງກ່ອນຕອນນີ້. ສູນລວມສາວງາມເດ້ນະ ຢູ່ນີ້ນະ. ບ່າວເປົານີ້ຍິ້ມເລີຍ. ໂອ້ ເປັນຫຍັງ? ເປັນງາມອີ່ຫຼີຕິ. ເບິ່ງສະອາດສະອ້ານດີນະ ສະໜາມບິນ. ຮະ? ເບິ່ງສະອາດ ຄັ້ງແລກທີ່ມາຄືກັນນີ້ທຸກຄົນ ສະໜາມບິນ ຫ້ອງນອກຫ້ອງນ້ຳຍັງກະຄັກ. ຈື່ເດີ ແກັດຢາສະຫົວເຮົານະ. ໄປ ຢາເດີ ເວດບໍ່ຈັກ. ໄປ ດຽວອັນນີ້ເນາະທຸກຄົນເນາະ ດຽວຖ້າເອົາເຄື່ອງ ດຽວອອກໄປນອກ ໃຫ້ທຸກຄົນເບິ່ງຕອນເຂົ້າໄປສາມຫຼ່ຽມທອງຄຳເນາະ. ວ່າອາຄານຢູ່ເນາະ ມັນອັນນັ້ນຊື່ໆນະ. ໂອ້ຍ ຕົວະແນວບໍ່ຕົວະເນາະ. ລືບເຟສບຸກຖິ້ມລະຕິ. ອັນເຟສບຸກຫັ້ນລືບ ມັນແມ່ນຄວາມຈິງ. ກູຊິລືບຫຍັງເຟສບຸກ? ເອີ ລືບ ລືບເຮັດຫຍັງ? ເອີ ຈັ່ງນັ້ນມັນຊິຖືກບລັອກ ມັນຊິແດງ ມັນຊິໃຫ້ຢືນຢັນຕົວຕົນ. ບໍ່ເປັນຫຍັງ ລົດເປື້ອນບໍ່ເປັນຫຍັງ. ໂອ້ ກອງບັກຈອກ ກອງບັກເຈັດອີກ. ໄປ ຂຶ້ນນີ້. ອ້າວ ກູກໍລືມຍໍອັນນັ້ນ ຊອຍບັກເປົາເວີຍ. ໄປ ຂຶ້ນໄປລະ. ຢຽບເທິງເລີຍ ເທິງບໍ່ ເທິງດ້າ ເທິງອີກ. ເອີ ທຸບລົດມຶງຄັກແລ້ວ. ຕອນນີ້ເຮົາກໍເຂົ້າມາຮອດໃນສາມຫຼ່ຽມແລ້ວທຸກຄົນເນາະ ແຕ່ບໍ່ທັນຮອດນະ. ເບິ່ງແຕ່ທາງເຂົ້າມັນນະ ຟີລແບບ ຄືບໍ່ແມ່ນຢູ່ລາວເລີຍເດ້ນີ້ ຄືແບບຟີລແບບມາກຸງເທບ. ມີໄຟແດງ ເຈົ້າຖິ່ນມາຮັບໄດ້ເລີຍ. ພາອອກໄປໃສມານີ້ ກວ້າງເຕີບເດ້ເນາະ. ໂອ້ ເຫັນແລ້ວນີ້ ໂອ້ ເຈົ້າຖິ່ນພາ ໃສ່ສູດ ໃສ່ສູດ. ໂອ້ຍ ນີ້ມັນມີສູດເນາະ. ເອົ້າ ໄອ້ເหี้ຍ ໄຟຂຽວ ມັນຍັງແຕ່ 6 ວິໜຶ່ງນະເມື່ອກີ້. ໂອ້ ສູດອີ່ສັງວະແນວນີ້. ຄືເຂົ້າມານີ້ທຸກຄົນ ເຂົ້າມາໄດ້ປົກກະຕິເດີ ຄືຄົນລາວນີ້ນະ. ແຕ່ວ່າຄົນຕ່າງປະເທດເຂົາກໍຈະກວດພາສປອດ ກວດນັ້ນກວດນີ້ຫຼາຍຢ່າງຫັ້ນແຫຼະ. ແຕ່ວ່າຄົນລາວນີ້ກໍເຂົ້າມາໄດ້ປົກກະຕິ. ປ້າ ບັນດາວ່າເຮືອນຫຍັງບັນດາ? ເຮືອນຍາວ. ອັນນີ້ຕຶງໃຫຍ່ຫັ້ນນະ. ໂອ້ ຈະຂຶ້ນໄປເທິງບໍ່? ອັນນີ້ກໍເປັນຄັ້ງແລກເດີທຸກຄົນທີ່ເຂົ້າມາ. ຕອນນັ້ນມາຢູ່ ແຕ່ວ່າບໍ່ໄດ້ເຂົ້າມາ ຢູ່ແຕ່ຢູ່ນອກ ເພາະວ່າຊ່ວງນັ້ນມັນຊ່ວງໂຄວິດ ເຂົາບໍ່ໃຫ້ເຂົ້າມາ. ຕຶກສີຫັ້ນນະ ມີຕຶກຫຼາຍສີຫັ້ນ. ເອີ ອັນນີ້ມັນເປັນຫຍັງວະ ສຸດລະ ໂຮງແຮມບໍ່ນີ້? ເອີ ໂຮງແຮມເບິດບໍ່? ໂຮງແຮມ ນີ້ເຫັນບໍ່ ວ່າຕຶກຫຼາຍສີອະ ທາງອອກ ໃຊ່ຕຶກຫຼາຍສີ. ໂອ້ ນີ້ເຫັນບໍ່ ສີມ່ວງ ສີສົ້ມ ສີແດງ ສີຟ້າ ສີ ມັນຕ້ອງໄປທາງພຸ້ນມັນຈຶ່ງເຫັນ. ເປັນອາພາດເມັນ. ເບິ່ງຕອນນີ້ເຫັນຢູ່ ຕອນຄ່ຳມັນງາມ ຕອນນີ້ບໍ່ປານໃດ ຖ່າຍສອງຊັອດ. ມັນຈະເປັນຟີລແບບຄືຢູ່ເມກາ ອີ່ຫຍັງວະ ລັດເວກັສ. ກາງເວັນນີ້ ບູ້ ບໍ່ມີຮອດຄົນຍ່າງ ເພາະຄົນເປັນແບບຄືເມືອງຮ້າງ ບັດກາງຄືນມານີ້ ໂຄດງາມ ໄຟແສງສີປະດັບປະດາເຕັມຢູ່. ຕອນນີ້ເຮົາຖ້າໄຟແດງເນາະທຸກຄົນເນາະ. ມັນມີໄປນີ້ຊອດໄປໃສບໍ່ ຫຼືວ່າມັນເຂົ້າແຕ່ທາງນີ້ແລ້ວກໍແລ້ວເລີຍແມ່ນບໍ່? ແຫຼະ ກໍທາງນີ້ແຫຼະ ຍາວໃຫຍ່ສຸດພຸ້ນແຫຼະ ຮອດແຄມຂອງພຸ້ນ. ອັນນີ້ທາງເຂົ້າມາສຸດ. ໂອ້ ມັນໄປນະຮອດແຄມຂອງພຸ້ນນະ. ເອີ ຊື້ໄປເລີຍ ແມ່ນແຄມຂອງ. ເຫັນດີເຈມາວ່າເຂົາລົງຮ້ານເດີວ່າ. ດີເຈຫຍັງ? ບໍ່ຮູ້ ເຫັນແຕ່ເຄື່ອງດີເຈ ແຕ່ບໍ່ຮູ້ວ່າດີເຈຫຍັງມາ. ເອົ້າ ເຫັນແຕ່ເຄື່ອງດີເຈ ວ່າຕ້ອງມີດີເຈມາລົງຢູ່ໃສເດ້. ມາ ພາທຸກຄົນມາລອງເບິ່ງ ແປກຫູແປກຕາດີເດ້ທຸກຄົນ. ຂ້ອຍກໍແປກຫູແປກຕາຄືກັນ ເຄີຍເຂົ້າມາຈັກເທື່ອ. ນີ້ຕະຫຼາດມືດ ນີ້ເອີ້ນຕະຫຼາດມືດ ແມ່ນເບິດນີ້. ຄືຍັງແຈ້ງຢູ່ຫວາ? ເອີ ຕະຫຼາດມືດເນາະ. ຍັງບໍ່ເປີດດອກຕອນແຈ້ງນະ ປິດເບິດແຈ້ງນະ. ຄືມີແນວຊິຖາມເນາະ ອັນນີ້ສົງໄສ ຢູ່ນີ້ນີ້ເຂົາຮັບເງິນກີບບໍ່? ບໍ່. ບໍ່ເລີຍບໍ່? ບໍ່. ໂອນ ໂອນ ໂອນໄດ້ ໂອນ ແຕ່ວ່າເງິນກີບສົດບໍ່ເອົາ ເວົ້າຕົງໆ. ເງິນກີບສົດບໍ່ເອົາ ແຕ່ວ່າເປັນເງິນໂອນນີ້ໄດ້. ຄືຕອນນັ້ນຢູ່ນອກເຄີຍໄປຊື້ເຄື່ອງຫັ້ນແຫຼະ ເອົາເງິນກີບຈ່າຍໃຫ້ເຂົາ ເຂົາກໍບໍ່ເອົາ. ບາງຮ້ານກໍບໍ່ເອົາ ແຕ່ຢູ່ນອກ ບໍ່ເອົາ. ເງິນບາດນີ້ເອົາເນາະ. ເງິນບາດເອົາ ເງິນກີບມາຢູ່ນີ້ມັນໃຊ້ບໍ່ໄດ້ເດ້ທຸກຄົນ. ໃຊ້ໄດ້ ໂອນເອົາ ແຕ່ຊິວ່າໃຊ້ບໍ່ໄດ້. ໃຊ້ໄດ້ເນາະ ໂອນເອົາ ແບບບໍ່ເອົາເງິນສົດ. ເອີ ພາໄປເບິ່ງແຄມຂອງວັນໜຶ່ງ ເບິ່ງແຄມຂອງວັນໜຶ່ງ ພາຊິກແຊັກເບິ່ງ ອາຫານ ໂຮງໜັງ. ໂອ້ ມີໂຮງໜັງເລີຍ ຄົບຊຸດເລີຍທຸກຄົນ. ໂຮງໜັງ ໂຮງຫຍັງມີເບິດ. ໄປມາຢູ່ນີ້ກໍບໍ່ຢາກໄປໃສພຸ້ນແຫຼະເນາະ ຄົບຊຸດເບິດເດ້ຢູ່ນີ້ກໍໄດ້. ຊິຊວນເມືອແຫຼະ ບໍ່ຢາກເມືອ ມັນຄົບແລ້ວເດ້ ຊັ້ນຊິເມືອເຮັດອີ່ຫຍັງ. ຂ້າມຝັ່ງນັ້ນຄືຫຍັງ? ມຽນມາບໍ່ ຫຼືໄທ? ໄທເນາະ. ຊຽງລາຍ ຊຽງຫຍັງເດ້? ຊຽງແສນເດ້. ຊຽງລາຍ ຊຽງແສນ ຊຽງໃໝ່ ນີ້ໄທໃກ້ໆນີ້ ຂ້າມ ລອຍຂ້າມແມ່ນ້ຳຂອງກໍຮອດແລ້ວນີ້. ອ້າວ ເຂົາມີຄົນລັກຂ້າມນີ້ ເຂົາເຮັດພາສະປອດບໍ່ວະ ຫຼືວ່າລອຍ ສ່ຳລອຍຂ້າມໄປຊື່ໆ ຮະ? ເອົາແບບມັນບໍ່ມີດ່ານຈັກນະ ເຮົາລອຍແບບ ບໍ່ ເຮົາກໍລອຍໄປແຖວປ່າໆຫັ້ນແຫຼະ. ໂອ້ ລົດ ລອຍດັກໄປ. ໂອ້ ອີ່ຫຍັງວະນີ້ ຣີສອດນີ້. ແມ່ນ. ໂຮງແຮມຊິງໂສເຊ. ໂອ້ ຢູ່ນີ້ເຂົາກໍມີຕຳຫຼວດຈະລາຈອນຢູ່. ບໍ່ມີເລີຍ. ມີ. ມີບໍ່ ຕຳຫຼວດຕັ້ງດ່ານແບບເກັບເງິນນະ? ບໍ່ ບໍ່ມີ. ກັກໃສ່ໝວກກັນນັອກ. ບໍ່ມີ ບໍ່ມີ ບໍ່ມີໃສ່ໝວກກັນນັອກ ຄັນມີ ແຕ່ວ່າເປັນຄົນພະມ້າ. ອໍ ພະມ້າກວດ. ຄົນພະມ້າກວດ. ຄົນພະມ້າກວດ ແມ່ນ. ໂອ້ ຕຳຫຼວດເປັນຄົນພະມ້າ. ແນ່. ມັນບໍ່ແມ່ນວ່າຕຳຫຼວດເດ້ ມັນເປັນແບບເຂົາກໍແຕ່ງຕັ້ງ ເອີ ຕຳຫຼວດເຂດ. ເອີ ຕຳຫຼວດເຂດ. ເຂົາກໍແບບແຕ່ງຕັ້ງກັນຂຶ້ນມາ. ເອີ ເດ້ນີ້ ເຫັນບໍ່ນີ້ ມີວໍມີແວ. ເອີ ອັນນີ້ພວກສາຍກວດ. ແລ້ວເຂົາກໍແຕ່ງຕັ້ງກັນເອງ. ມັນກໍເປັນແບບວ່າເມືອງເອກະຊົນຕິເນາະ ມັນຊິວ່າແລ້ວກໍໄດ້ ແບບເຂົາກໍ ມັນເປັນແບບຟີລຄືອັນນັ້ນເລີຍ ຄືຢູ່ເມກາກໍຄືແບບລັດເວກັສ. ເອີ ເວກັສ. ກົດໝາຍຈະເປັນແບບຂອງເຂົາເອງເບິດທຸກຢ່າງ. ແຕ່ວ່າສາມາດເສລີເຮັດໄດ້ທຸກຢ່າງ ກົດໝາຍເປັນຂອງເຂົາເບິດ. ແຕ່ວ່າຢູ່ນີ້ກົດໝາຍລາວແມ່ນຮ່ວມ ຕ້ອງເຮັດຕາມກົດໝາຍລາວ. ແມ່ນ. ເອີ ອໍ ແຕ່ວ່າກໍຊ່ຳເຊື່ອມຄືກັນເນາະ ແນະນຳຂຶ້ນ ໃນແຄມຂອງເຮົານີ້ແຫຼະ ໃນແຄມຂອງເຮົາ. ນ້ຳຂຶ້ນເດ້ທຸກຄົນ ຄືປາກເຊນີ້ກໍຖ້ວມເດ້. ຕົກເດ້. ຢູ່ແຄມຂອງ. ໃຊ່ວ່າມຽນມາຂ້າງໃດວະ ຂ້າງພຸ້ນບໍ່? ພຸ້ນ ທາງຫຼັງ. ທາງຫຼັງບໍ່ ມຽນມາ? ໄປພຸ້ນ ໄປທາງຫຼັງ. ຄາສິໂນ. ອັນນີ້ຄາສິໂນເນາະ. ອັນນີ້ບ່ອນເຮັດໃໝ່ ດິສນີ ເຮັດໃໝ່. ໃຊ່ວ່າດິສນີ ເດ້ ດິສນີເດ້. ເປັນຫຼາຍສີ. ໂອ້ ຕົວນີ້ຄືສີງາມເນາະ. ນີ້ແບບມີເບິດທຸກຢ່າງເລີຍອັນນີ້. ກະໂປງສະເຕຊັນ. ເກັ່ງ ລົດຈອດຢູ່ໃນ ລົດພຸ້ນບັກຍາວ ລົດວິກ ວິກນີ້ ລົດບັກຍາວຂະໜາດນີ້ ເບິ່ງ. ໂອ້ ມີແຕ່ອ່າວຜອກອ່າວຜາດ ນີ້ ລົດຍາວ ລົດກວນຕີນຂະໜາດ ເດີຈອດຍາວ ລົດເມເດ້ນະ. ສັງເກດຢູ່ໃນລົດຢູ່ນີ້ຈະບໍ່ມີປ້າຍເດ້ທຸກຄົນເດີ. ມັນຈະມີແບບປ້າຍເຂດຂອງເຂົາເອງຫັ້ນນະ ມັນຈະບໍ່ມີປ້າຍລາວຢູ່ນີ້. ດິສນີນີ້ງາມ. ໂອ້ ມີດິສນີແລນອີກ ກຳລັງສ້າງນີ້. ເຮັດສະໄຕດິສນີ ເຮັດເປັນ KTV ອີ່ຫຍັງ. ຂຶ້ນມາລະ ຂ້າມພີ້ລະນີ້. ເຫັນ ຫໍວັດທະນະທຳ. ນີ້ກໍມີຫໍວັດທະນະທຳເນາະທຸກຄົນເນາະ ວັດທະນະທຳຈີນຕິ. ພະຍານາກ ແມ່ນບໍ່? ອັນນີ້ເປັນວັດບໍ່? ວັດຈີນບໍ່ນີ້? ບໍ່ ຮ້ານອາຫານສະໄຕລ໌ວັດ. ໂອ້ ຮ້ານອາຫານສະໄຕລ໌ວັດ. ອໍ ເຂົາຈະເຮັດເປັນຍຸກເປັນຍຸກນະບີ. ກູຄິດວ່າ ເຂົາຈະເຮັດເປັນຍຸກນະ. ສະໄໝຕະກີ້ເຂົາມາເຮັດໃໝ່ໆນີ້ ສະໄໝຕະກີ້ເຂົາມາເຮັດໃໝ່ໆນີ້ ແມ່ນເຂົາຈະເຮັດເປັນຍຸກວັດ. ເຂົ້າໃຈບໍ່? ອັນນີ້ກໍແມ່ນບໍ່? ອັນນີ້ມັນກໍຫຼາຍໆຢ່າງແມ່ນເບິດ. ກູຄິດວ່າອັນນັ້ນ ໂຊນເຂົາປູກກົກໄມ້ເນາະ ຢູ່ນີ້ຄັກຂະໜາດ. ເຂົາກວດລະອຽດເຂົ້າມາ ສິ່ງເສບຕິດບໍ່ມີ. ມີຢູ່ໃສວະ? ນີ້ໂຮງແຮມທີ່ເຮົາຈະນອນນີ້ ເບິ່ງອ້ອມກ່ອນນີ້ ບ່ອນເຂົາກັກໂຕຕະກີ້ ໂຄວິດພວກຫຍັງ. ໂຮງແຮມນີ້ລວຍສຸດ. ມັນບໍ່ມີຫຍັງ ບໍ່ມີເຊື້ອຫຍັງຕິ? ບໍ່ ໂອ້ ແພງບໍ່ຄ່າໂຮງແຮມຢູ່ນີ້? ມັນກໍແລ້ວແຕ່ຫ້ອງ ຫັ້ນແຫຼະ ສະເລ່ຍ ສົມມຸດວ່າ ມີແຕ່ແທມมี่ນະມາຈ່າຍໃຫ້ແຕ່ລະເທື່ອນີ້ ບໍ່ເຄີຍຈັບເງິນ ຍາກ ບໍ່ເຄີຍຈັບເງິນນະ ມີແຕ່ເຂົາຈ່າຍໃຫ້ ຈ່າຍ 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 ກິນແລ້ວກໍເມືອ ຮູ້ບໍ່? ມີຈອດລົດໄວ້ໃສວະ? ໂອ້ ພໍດີແປະນີ້ເດ້ ເຂົ້າຄາສິໂນປັ່ນສະລັອດ ໃສ່ເບດໜັກໆ ຈັກເບດ 5 ບາດນີ້ນະ. ນີ້ມັນກໍລົດຖັງຂີ້ເຫຍື້ອ ສົມຕຶມ 100 ບາດນີ້ ແຫຼະ ລົດຖັງຂີ້ເຫຍື້ອ ລົດຖັງຂີ້ເຫຍື້ອມັນນະ. ເອີ ລົດກວດຖັງຂີ້ເຫຍື້ອ ໃສ່ເບດໜັກໆ ແບບເຈ້ຂາວເນາະ ເບດລະບາດ ຕຶມ 100 ບາດ ປັ່ນສອດແຈ້ງ ປັ່ນຢູ່ນັ້ນແຫຼະ. ຮ້ານດອກໄມ້ ຕິດເບດໜັກໆເລີຍພຸ້ນນະ 5 ບາດ. ໂຮງແຮມສວນດອກງິ້ວ ເຈົ້າເວີຍ. ມັນເປັນເພັນເຮົາ. ຕອນນີ້ເຮົາເຂົ້າມາເຮືອນອາເຟີຍນະທຸກຄົນເນາະ ເປັນເຮືອນໃດຕາອິນ? ເບິ່ງກາງເວັນກໍບໍ່ ອັນທຳມະດາເນາະ ບັດກາງຄືນມາພຸ້ນແຫຼະ. ດຽວຮອດຕອນກາງຄືນຊິຖ່າຍໃຫ້ທຸກຄົນເບິ່ງອີກເທື່ອໜຶ່ງເດີ. ເປັນເມືອງໜຶ່ງເລີຍທຸກຄົນຢູ່ນີ້. ຈະເລີນຂະໜາດເນາະ ຈະເລີນຫັ້ນແຫຼະ ເມືອງສະຫຼາຍ. ເຂົາສ້າງຈັກປີວະ? ຕຶກໜຶ່ງ 6-7 ເດືອນກໍແລ້ວລະ. ຮະ? ໂອ້ ຕຶກອັນໜຶ່ງສູງຫັ້ນ ເຫັນບໍ່? ຕຶກສູງຫັ້ນ ຫຼືວ່າສີຂາວສູງໆ ເຮົາແນມໄປທາງກາງເລີຍນີ້ ເຫັນບໍ່? ສີຂາວ ເອີ ໂຕນີ້ນີ້ ມີແຕ່ 6 ເດືອນປາຍກໍແລ້ວລະ. ມັນກໍມາດຕະຖານຢູ່ບໍ່ລະ ຄັນສ້າງ. ເອີ ເອົາ ແຜ່ນດິນໄຫວ ເຮົາຄືບໍ່ໄຫວຊັ້ນນະ. ເອີ ອັນນີ້ແຮ່ງໃກ້ມຽນມາໂດ. ເອີ ຕິດກັນເລີຍ ແຜ່ນດິນຍັງບໍ່ໄຫວ ຍັງບໍ່ເປັນຫຍັງ. ຄືຊິໃສ່ຄົນ ໄຫວກັນບໍ່ຢູ່ນີ້? ຕອນນີ້ນີ້ໄຫວບໍ່? ໄຫວ ແຜ່ນດິນໄຫວ ແຕ່ວ່າບໍ່ເປັນຫຍັງ ມັນແບບຄ່ອຍໆ ກໍໂຍກໄປຢູ່ ແຕ່ວ່າມັນບໍ່ຕຶກ ບໍ່ເປັນຫຍັງປານນັ້ນ. ໂອ້ ແມ່ນອີ່ຫຼີເນາະ. ຢູ່ເທິງຕຶກແຕ່ລະຕຶກນີ້ ເຂົາຈະເຮັດເປັນເຮືອນເນາະເດ້. ໂອ້ ຂ້າມເລີຍແບບເຮືອນວ່າສອງຊັ້ນນະ. ເຮືອນໄມ້ເນາະ. ເອີ ແບບຊົງລາວ ແລ້ວກໍເປັນແພງທີ່ສຸດອີກ ບ່ອນທີ່ແພງທີ່ສຸດຢູ່ເທິງນີ້. ໂອ້ ຄືຢູ່ລຸ່ມນີ້ກະເປັນຫ້ອງປົກກະຕິເນາະ ເປັນແບບອາພາດເມັນ ເປັນແບບຄືຄອນໂດ. ຄືຢູ່ເທິງນີ້ຈະເປັນເຮືອນ ຄືບ່ອນຂ້ອຍຢູ່ນີ້ກະເປັນເຮືອນນະທຸກຄົນນີ້. ເຮົາແນມມາບ່ອນສູງກວ່ານີ້ ມັນກະເປັນຊົງເຮືອນຄືກັນນີ້ກະ ແບບຢູ່ໃນເຮືອນເລີຍ. ແມ່ນ ອັນນີ້ກະເຮືອນ ເຫັນບໍ່ ເຂົາຈະເຮັດເຮືອນຂາຍຢູ່ເທິງຕຶກ. ຂຶ້ນໄປຊັ້ນສອງເບິ່ງເອົາ ມັນຍັງເຫັນເບິດ. ເຫັນບໍ່ ແຕ່ລະບ່ອນນະ ແຕ່ລະບ່ອນນະມັນຈະ ທີ່ເຮົາກໍຊື້ໄວ້ຕິ ຈັກຫຼັງໜຶ່ງຄົນລະຫ້ອງ ສ່ຳຫ້ອງ ສ່ຳ 2-3 ໝື່ນບາດມີບໍ່ວະ? ເຊົ່າຢູ່ດຽວຕິ. ໄປຂຶ້ນຊັ້ນເທິງເນາະ ຂຶ້ນເນາະ. ເທິງນີ້ມັນເທົ່າໃດ? ມັນແລ້ວແຕ່ບ່ອນຢູ່. ຄືຫຼັງນີ້ຈັກລ້ານນະ? ດຽວນີ້ເຂົາຂາຍ 1,700,000 ປາຍ. 1,700,000 ຢວນ. ສາມຕຶກ 8-9 ລ້ານບາດ. ມັນຖືກຈັກລ້ານບາດວະ? 8-9 ລ້ານບາດ. 8-9 ລ້ານບາດເນາະ. ຄອນໂດ ໃຜຊິມາໂດດນີ້? ຢ້ານເມຍຄິດສັ້ນ. ແຕ່ລະບ່ອນ ແຕ່ລະຕຶກມັນຈະມີເຮືອນເບິດຢູ່ເທິງນະ ສັງເກດເດີ ມີເຮືອນເບິດ. ເປັນຊັ້ນທີ່ແພງທີ່ສຸດອັນນີ້ນະ. ຊື້ໄໝ? ແບບກູຈິນຕະນາການບໍ່ອອກນະ ແບບສົມມຸດວ່າເຮົາມີເຮືອນຢູ່ເທິງຫຼັງຈັ່ງຊີ້ ພີ່ນ້ອງອີ່ຫຍັງມາຢາມ ແບບຊຸມແຊວກັນນີ້ນະ ຊິເປັນຈັ່ງໃດວະ? ແລ້ວສົມມຸດວ່າເອົາທາງເທິງເຮົາກໍຊື້ຄືກັນອີກ ທາງໜ້າກັນຄືຈັ່ງຊີ້ ແລ້ວມາຊຸມແຊວມັນບໍ່ກວນກັນບໍ່ວະ? ບໍ່ ກໍບໍ່ຫຍັງວະ ສຽງບໍ່ຮອດ ບໍ່ເຂົ້າລຸ່ມເດ້ ບໍ່ ມັນມີລົດນຳ ໃຊ້ລົດຂຶ້ນຈັ່ງໃດ ມັນກໍຈອດໄວ້ຢູ່ລຸ່ມ ມີບ່ອນຈອດ ໂອ້ຍ ມັນກໍຊິ ຊື່ວ່າຄັນມັນຕົ້ມທ່ອມ ຢາກລົງໄປຊື້ນ້ຳກ້ອນນີ້ກໍຍາກຢູ່ ບໍ່ຊື້ ບໍ່ຊື້ດອກ ຕົ້ມທ່ອມຍາກ ບໍ່ຄືເຮືອນກູ ຂີ່ແຈັດອອກໄປຄາວດຽວແລ້ວກໍແລ້ວ ອັນຕົ້ມທ່ອມເພື່ອຊິລົງໄປອີກ ໄປໃສ່ຊັ້ນນີ້ຍາກ ລຳບາກເດ້. ໄຟບໍ່ມາອີກບໍ່ໄດ້ ແຮງຄັກ ຍາກ ຍາກ ຍາກຊື້ນ້ຳກ້ອນ ບໍ່ມີໄຟເລີຍ ຍາກຊື້ນ້ຳກ້ອນ ບໍ່ເອົາດອກ ປັ່ນໄຟນ້ຳກ້ອນປະຕູເຮັດເອງ ຊ່ຳເຮືອນຫຼັງໜຶ່ງແຫຼະ ເອົາ ກໍເຮືອນ ມັນກໍເຮືອນນີ້ ມັນກໍ ມັນເປັນເຮືອນເດນີ້ ມີແນວແນມໄປກໍເປັນເຮືອນ ແຕ່ວ່າເຮົາໄປພັກຢູ່ໂຮງແຮມອີກໂຮງແຮມໜຶ່ງນະທຸກຄົນເນາະ ອັນນີ້ເຮົາມາຫຼິ້ນເຮືອນອາເຟີຍຊື່ໆ. ຕອນນີ້ກະກຳລັງກິນເຂົ້າເນາະທຸກຄົນເນາະ ມາກິນລາບຢູ່ສາມຫຼ່ຽມພີ້ນະ ເບິ່ງຕິ ອາຫານສັ່ງມາມັນກະໂພດ ເບິດເບາະ ຄິດຮອດທີມງານຢູ່ບ້ານເລີຍເນາະຕອນນີ້. ອັນນີ້ຈະເປັນທອດປາຫຍັງວະນີ້? ທອດປາຫຍັງວະ? ບໍ່ຮູ້ວ່າປາຫຍັງ ມີຕຳໝາກແຕງ ອັນລາບມັນກະ ລາບ ມັນຊິບໍ່ 20 ຄົນກິນບໍ່ວະນີ້? ລາບຫຍັງວະ? ລາບປາບໍ່ນີ້? ປາ ລາບປາ ທອດຊີ້ນໝູ ທອດເອັນເຫຼືອງ ທອດຫີນໆເດ້ນີ້ ດຳໆນີ້ ນີ້ ຫິມມັນ ຕົ້ມຍຳກຸ້ງ ແລ້ວກໍມີ ອຸ້ຍ ຫຼາຍຢ່າງເລີຍ ເຮົາຊິກິນເຂົ້າກັນເນາະບັດນີ້. ອັນນີ້ປາໝຶກ ມັນຫຼາຍໂພດ ບໍ່ຈັກຊິກິນ ມັນຫຼາຍ ເອົາແຫຼະ ເຂົາຕັກອອກມາ ຕັກໃສ່ຖ້ວຍມາເອົາ. ຄືຄົນລາວນີ້ ເຮົາເອີ້ນເຂົາກິນເຂົ້ານະ ແມ່ນເຮົາບໍ່ເອີ້ນເຂົາກິນເຂົ້າບໍ່? ບໍ່ເອີ້ນບໍ່? ເຂົາເຮັດວຽກຢູ່ ແລ້ວເຮົາຈະເອີ້ນ ເວລານີ້ມາເດີກິນເຂົ້າ ກິນເຂົ້ານຳກັນເດີ ຕາມມາ ບາງຊ່າງກໍວ່າ ອໍ ໂອເຄ ໄດ້ ກໍຍ່າງ ກໍຍ່າງໄປລ້າງມື ຝຣັ່ງນີ້ເອີ້ນ ມັນເອີ້ນກິນເຂົ້າ ມັນຍ່າງໄປ ນ້ຳນີ້ຫວານບໍ່? ຕອນນີ້ເຮົາກໍກຳລັງຊິມາພັກເນາະທຸກຄົນເນາະ ຄືການໃຊ້ຊີວິດຢູ່ນີ້ ກາງເວັນນີ້ຈະແບບບໍ່ມີຄົນເລີຍ ດຽວກາງຄືນເຮົາຊິອອກໄປຮ້ານເນາະ ໄປນັ່ງຫຼິ້ນໜ້ອຍໜຶ່ງ ຂອງຮ້ານໝູ່ນີ້ແຫຼະ ຟັງເພງຈັກໜ້ອຍໜຶ່ງ. ຕອນນີ້ເຮົາກໍມາພັກຢູ່ໂຮງແຮມຂອງຄາສິໂນເນາະທຸກຄົນ ປະມານ 11 12 ໂມງນີ້ ຄົນນີ້ຈະເຕັມ ຄັນໂມງສ່ຳນີ້ນີ້ ຄົນນີ້ຈະບໍ່ມີ ນີ້ ເຫັນບໍ່? ອັນນີ້ກໍເປັນຄັ້ງແລກເນາະ ເຂົ້າມາໃນສາມຫຼ່ຽມເດ້ທຸກຄົນ ຜິດພາດປະການໃດກໍຂໍໂທດຂໍອະໄພ ບາງຢ່າງອາດຈະບໍ່ຖືກທີ່ເວົ້າໄປ. ໂອ້ ເນາະ ບໍ່ ມີບ່ອນຖ່າຍບັກງາມເດ້ ເຮົາຂີ່ເຂົ້າມາເປັນໂຊນກົກໝອກກົກໄມ້ຊ່າງງາມເລີຍ ແບບເຮັດແບບຖ່າຍແບບເປັນເລື່ອງເປັນລາວ ມີສະຕໍຣີ ເບິ່ງ ເບິ່ງຍັງແບບແມ່ນ ຂະໜາດກ້ອງແບບບໍ່ແມ່ນກ້ອງອັນນັ້ນຍັງງາມ ງາມຂະໜາດ ເອີນະ ເຂົາແຕ່ງໄຟງາມ ເນາະ ໂທນສີໄຟແບບນີ້ອີກເວ້ຍ ໂທນສີແບບ ອ້າວ ທ້ອງຟ້າກໍຄືບໍ່ມີເມກ ເປັນແບບຄຶບໆໄປ ຄ່ຳແລ້ວເດ້ 7 ໂມງປາຍ. ດຽວຕອນນີ້ເຮົາຍ່າງໄປໂຮງແຮມເນາະທຸກຄົນເນາະ ຄືນໜຶ່ງ 400 ກວ່າຢວນ ບໍ່ຮູ້ວ່າມັນຖືກເທົ່າໃດວະ 32 ລ້ານປາຍ ໄປ ມາ ດຽວມາເບິ່ງຫ້ອງພ້ອມກັນ. ຕອນນີ້ເຮົາກໍເຂົ້າມາຮອດຫ້ອງແລ້ວເນາະທຸກຄົນເນາະ ຄືນໜຶ່ງ 460 ຢວນ ວ້າວ ໂຄດຫຼູ ວ້າວ ຊ່ຳຊິແລ່ນດີ ຫາຕອນແລກເຮົາຊິມາຣີວິວຫ້ອງນ້ຳກ່ອນ ວ້າວ ຫ້ອງນ້ຳ ຢູ່ໃນຫ້ອງເປົ່າ ແມ່ ແມ່ເບິ່ງນີ້ແມ່ ມ່ວນບໍ່ຕາ ແມ່ເບິ່ງນີ້ຕິ ອັນນີ້ຄືເປັນໂຊນນັ່ງຫຼິ້ນຊື່ໆນະນີ້ ວ້າວ ໂຊນນັ່ງຫຼິ້ນທີວີ ອູ້ ເປັນຂ້າງນອກຂອງນີ້ ວ້າວ ຄັ້ງແລກທີ່ໄດ້ມາທຸກຄົນເອີຍ ຊິວ່າບ້ານນອກກໍຕາມເນາະ ມາເບິ່ງຫ້ອງນອນບັດນີ້ ວ້າ ໂອ້ ຫ້ອງອາບ ພີ້ນະ ວ້າ ເກີນໄປແລ້ວ 400 400 400 ກວ່າຢວນ ໂຕຂອງສູດເລີຍຕິຊັ້ນນະ ໂອ້ຍ ບໍ່ເປົ່າ ເອົາແຜ່ນມານຳເນາະ. ນັ້ນແຫຼະ. ວ້າ ຫາມຶງຫ້ອງ ຫ້ອງປະຊຸມນະ ຫ້ອງແບບ ມາເອົາຫ້ອງອັນນັ້ນໂພດໃຫ້ເຮົາ. ມັນເຊົ່າໃຫ້ເຮົາກໍໂພດໂພ ເບິ່ງຫ້ອງນ້ຳເບິ່ງ ຫ້ອງມຶງກໍແບບນີ້ຄືກັນບໍ່? ເອີ ອັນດຽວກັນ. ໂອ້ ໂອ້ ກູວ່າເຮົາບໍ່ໄປໃສດອກ ຢູ່ໃນຫ້ອງນີ້ແຫຼະ. ເຂົ້າມາກິນນີ້ເນາະ ໂພດດອກ ອັນນີ້ເນາະ ເອົາມາຄົບຕີນັ່ງຫຼິ້ນເກມຢູ່ນີ້. ໂອ້ຍ ເບິ່ງບ້ານຢູ່ນີ້ ຫາເອີຍ ໃຫຍ່ 400 ກວ່າຢວນ ມັນຖືກລ້ານປາຍນີ້ ຄຸ້ມເດ້ ລ້ານປາຍສ່ຳນີ້ນະ. ບ້ານເຮົາຄືແກ່ນ 400 ເທົ່າໃດວະ? 460 ນີ້ 3 55 ລ້ານ 5 ປະມານລ້ານ 4 ລ້ານ 3 ຖືກເດ້ທຸກຄົນ ມັນຖືກຢູ່ປະມານ 3000 ບາດ ບໍ່ຮອດຊ້ຳ ບໍ່ຮອດ 3000 ຊ້ຳ 2000 ຕົກຢູ່ປະມານ 2500 ຕົກຢູ່ 2500 ບາດ ຖືກ ເພາະວ່າຂ້ອຍໄປເຊົ່າຢູ່ຊິດນີແກນຍັງຄືນໜຶ່ງ 4-5 ພັນເລີຍ ແຕ່ຫ້ອງກໍບໍ່ໄດ້ງາມປານນີ້ນະ ກໍເຫັນແຫຼະ ຖືວ່າຄັກຂະໜາດນະຫ້ອງທຸກຄົນ ຫຼູຫຼາໝາເຫົ່າຂະໜາດວ່າ ປ້າ ເອົ້າ ດຽວເຮົາຊິຟ້າວຕັດຄລິບໃຫ້ທຸກຄົນເບິ່ງຄລິບນີ້ເນາະ ຂອບໃຈທຸກຄົນເດີທີ່ເບິ່ງຄລິບນີ້ຈົນຈົບເນາະ. ດຽວມື້ອື່ນຍັງມີຫຼາຍສິ່ງຫຼາຍຢ່າງຊິເລາະຖ່າຍໃຫ້ທຸກຄົນເບິ່ງ ແປກໃໝ່ເລີຍເນາະ ໃຜທີ່ບໍ່ເຄີຍເຂົ້າມາໃນສາມຫຼ່ຽມ ເຫັນກໍຊິແປກໃຈ. ຂ້ອຍເຂົ້າມາທຳອິດ ຂ້ອຍຍັງບໍ່ໄດ້ຄິດວ່ານີ້ຄືປະເທດລາວຊ້ຳ. ແມ່ນ ຈີນເດ້ນີ້ ເຮົາຢູ່ຈີນ ເຮົາຢູ່ຈີນນີ້ ພັກຂອງຕາຫ້ອງ ກວ້າງກວ່າເຮືອນຂ້ອຍອີກເບິດຫ້ອງນະ. ຮາບີ ຮາບີເຮົາ ຮາບີເຮົາໄປກໍຢູ່ນີ້ເດີ. ບາຍບາຍເດີທຸກຄົນ ເຈີກັນຄລິບໜ້າ ຂອບໃຈທີ່ເບິ່ງຄລິບນີ້ຈົນຈົບເດີ. ດຽວເຮົາຊິ ມື້ອື່ນຊິໄປເລາະຖ່າຍຄລິບຫຼາຍຢ່າງຫຼາຍແນວທີ່ທຸກຄົນບໍ່ເຄີຍເຫັນ ຢູ່ທີ່ມີທັງດິສນອກດິສນີ ອີ່ສັງຫຼາຍຢ່າງຫຼາຍແນວ. ບາຍບາຍທຸກຄົນເດີ.